ສະບາຍດີ ກັບມາພົບກັບອາຈານອີກເຊັ່ນເຄີຍ. ພາຍຫຼັງທີ່ວ່າເຮົາໄດ້ດາວໂຫຼດໂປຣແກຣມ QGIS ຫຼືວ່າ QJS ທີ່ອາຈານໄດ້ໂພສລົງໃນຊ່ອງຂອງພວກເຮົາໄປແລ້ວ, ມາຢູ່ໃນ EP ຕໍ່ມານີ້ ອາຈານຈະມານຳສະເໜີກ່ຽວກັບການນຳໃຊ້ຂອບເຂດຂອງປະເທດລາວ ຫຼືເອີ້ນວ່າ shapefile ເນາະ. ວິທີການເຂົ້າໄປດາວໂຫຼດກໍຄືງ່າຍໆ ພຽງແຕ່ພວກນ້ອງພາກັນເຂົ້າມາທີ່ເວັບບຣາວເຊີຂອງພວກເຮົາ. ພວກນ້ອງຈະໃຊ້ເວັບບຣາວເຊີອີ່ຫຍັງກໍຢ່າເນາະ, ຄືອາຈານແມ່ນໃຊ້ Chrome ແລະ ອາຈານເຂົ້າມາທີ່ໜ້າຂອງ Google. ຫຼັງຈາກນັ້ນກໍສາມາດພິມສິ່ງທີ່ເຮົາຕ້ອງການຢາກເສີດຫາໄດ້ ຫຼືໃຜຈະໃຊ້ ChatGPT ເຂົ້າຊ່ວຍກໍໄດ້, ແຕ່ວ່າເພື່ອຜູ້ທີ່ບໍ່ມີຄວາມຊຳນານໃນການໃຊ້ ChatGPT ອາຈານຈະໃຊ້ວິທີແບບພື້ນຖານ ກໍຄືໃຊ້ Google ໃນການຊອກຫາ. ພຽງແຕ່ພິມຄຳວ່າ how to download shapefile for Lao administration ພິມຕາມອາຈານເລີຍເນາະ, ອາຈານຊິຄ່ອຍໆພິມຊ້າໆ boundary ແລະ ຫຼັງຈາກນັ້ນເຮົາກໍຄລິກ Enter ໄປ. ຫຼັງຈາກຄລິກ Enter ໄປແລ້ວ ແລ້ວເຮົາຈະເຫັນການປະມວນຜົນວ່າເຮົາສາມາດດາວໂຫຼດໄດ້ຢູ່ໃສ. ຄືນີ້ເຮົາຈະເຫັນ Laos Administrative Boundary ເນາະ ແລະ ເຮົາກໍຄລິກເຂົ້າໄປ. ພາຍຫຼັງທີ່ຄລິກເຂົ້າໄປແລ້ວ ເຮົາຈະເຫັນບັນດາ shapefile ຕ່າງໆຂອງລາວ ຈະເປັນຂອບເຂດປະເທດ, ຂອບເຂດແຂວງ, ຂອບເຂດເມືອງ ແລ້ວເຮົາກໍສາມາດດາວໂຫຼດເອົາໄດ້ເລີຍ. ຄືອາຈານເຄີຍດາວໂຫຼດແລ້ວ ທາງໂປຣແກຣມ Download Manager ຈະໂຊແບບນີ້ເນາະ, ແລ້ວກໍເຮົາກໍແຄ່ຄລິກໃສ່. ແຕ່ວ່າອາຈານຈະດາວໂຫຼດຄືນ ເພາະວ່າເຮັດໃຫ້ເບິ່ງວ່າເຮົາດາວໂຫຼດແບບໃດຫັ້ນນະເນາະ. ສ່ວນຜູ້ທີ່ບໍ່ມີໂປຣແກຣມຄືອາຈານນີ້ ການດາວໂຫຼດຈະຂຶ້ນມາຢູ່ທີ່ມຸມຂວາຂອງເວັບບຣາວເຊີຂອງແຕ່ລະຄົນເນາະ, ມັນຈະບໍ່ຄືກັນ ເພາະວ່າເຮົາຈະໃຊ້ເວັບບຣາວເຊີທີ່ແຕກຕ່າງກັນ. ພາຍຫຼັງທີ່ດາວໂຫຼດແລ້ວ ຈະເຂົ້າມາຢູ່ທີ່ຫ້ອງຂອງດາວໂຫຼດເນາະ ແລະ ໄຟລ໌ຈະເປັນ zip ໄວ້ແບບນີ້, ເຮົາຈະຕ້ອງປົດ zip ອອກກ່ອນ. ອັນນີ້ຄືຂອບເຂດຂອງປະເທດ. ວິທີການປົດ zip ກໍງ່າຍໆ ກໍຄືເຮົາຄລິກຕາມອາຈານເຮັດເລີຍເນາະ. ຄິດວ່າຫຼາຍໆທ່ານຄົງຈະເຮັດເປັນແລ້ວຕົວນີ້. ກໍແຄ່ຄລິກຂວາໃສ່ ແລ້ວກະປົດອອກ. ແຕ່ລະອັນ ແຕ່ລະອັນເຮົາປົດອອກ. ໂອເຄ ພາຍຫຼັງເຮົາປົດໄປແລ້ວ ແລ້ວເຮົາສາມາດ copy ເອົາສ່ວນທີ່ເຮົາເຊບໄວ້ຢູ່ທີ່ຊ່ອງດາວໂຫຼດ ເພື່ອໄປໄວ້ຢູ່ຊ່ອງ D ຫຼືວ່າຊ່ອງເກັບຂໍ້ມູນຂອງແຕ່ລະທ່ານຈະບໍ່ຄືກັນເນາະ. ບັດນີ້ເຮົາມາເບິ່ງວິທີການນຳໃຊ້ຢູ່ໃນໂປຣແກຣມ QGIS. ເວລາເຮົາເປີດໂປຣແກຣມ QGIS ຫຼືວ່າໂປຣແກຣມ QGIS ຂຶ້ນມາທຳອິດ ໜ້າຕ່າງອາດຈະບໍ່ຄືກັນເນາະ, ບາງຄົນອາດຈະໂຊອີ່ຫຍັງຕ່າງໆ ເຮົາກໍບໍ່ຕ້ອງສົນໃຈ, ແລ້ວເຮົາກໍມາຄລິກໃສ່ທີ່ New Project ນີ້ເລີຍເນາະ. ຈະເປັນຊ່ອງ ເປັນເຈ້ຍຂາວໆຢູ່ນີ້ເນາະ, ຫຼືເຮົາຈະຄລິກໃສ່ Project ແລ້ວກໍຄລິກໃສ່ New ກະຄືກັນ. ແຕ່ວ່າສິ່ງທີ່ສຳຄັນທີ່ສຸດກໍຄືເຮົາຕ້ອງມາເລືອກຂອບເຂດປະເທດຂອງພວກເຮົາ, ປະເທດລາວຂອງພວກເຮົາເນາະ. ເວລາເຮົາມາເລືອກ ເຮົາມາຄລິກໃສ່ຢູ່ຊ່ອງນີ້ແຫຼະ, ເຮົາມາເລືອກຫາປະເທດລາວເຮົາຢູ່ໃສ. ຄືຂອງອາຈານເຄີຍເຮັດວຽກກ່ຽວກັບປະເທດລາວຫຼາຍເທື່ອແລ້ວ ກະເລີຍເຫັນຢູ່ຊ່ອງທີ່ Coordinate System Reference System ນີ້ນະ. ສະນັ້ນເຮົາກະຄລິກອອກກ່ອນ ເພື່ອສຳລັບຄົນທີ່ບໍ່ທັນເຄີຍມີເນາະ. ວິທີການຊອກຫາກໍຄືເຮົາມາຊອກຫາຢູ່ບ່ອນ Filter ນີ້ ພິມຄຳວ່າ UTM 84. ພາຍຫຼັງເຫັນ UTM 84 ແລ້ວ ເຮົາກໍເລື່ອນມາຫາ UTM 84 ຂອງພວກເຮົາ. ໂອເຄ ແລ້ວເຮົາກໍເລື່ອນໄປເລື່ອນມາ ແລ້ວກໍຈະເຫັນ UTM 84 ຫາໂຊນ 48. ສຳລັບ UTM 84 ຈະຢູ່ໂຊນ 48. ດຽວໆ ໂອເຄ 43 45 46 48 ນີ້ຄືປະເທດລາວ. ປະເທດລາວຢູ່ UTM ໂຊນ 48N. ເຮົາຄລິກ Apply ເຫັນບໍ່? ຢູ່ໃນຊ່ອງນີ້ຈະໂຊວ່າຂອບເຂດມາກວມເອົາປະເທດລາວຂອງເຮົາ ແລ້ວກະຄລິກໂອເຄ. ຫຼັງຈາກນັ້ນເຮົາຈະໄດ້ Coordinator ເປັນຂອງປະເທດລາວເຮົາຮຽບຮ້ອຍ. ແລະ ວິທີການເອົາແຊັບໄຟລ໌ທີ່ເຮົາເຊບເມື່ອກີ້ເຂົ້າມາ, ອາຈານເຊບໄວ້ຢູ່ຊ່ອງ GIS ຂອງອາຈານ ຄື ADM1 ຄວາມໝາຍຄືເປັນຂອບເຂດເບິດປະເທດເນາະ, ນີ້ຄືຂອບເຂດເບິດປະເທດ. ເຮົາຕ້ອງມາເບິ່ງຢູ່ໄຟລ໌ທີ່ເປັນເຊບໄຟລ໌ SHP ໂຕນີ້ PDF ຈະເປັນຂໍ້ມູນອື່ນໆເນາະ. ເຮົາກໍມາຄລິກໃສ່ສຳລັບຂອບເຂດຂອງແຂວງ ແລ້ວກໍມາເບິ່ງຂອບເຂດຂອງເມືອງ. ນີ້ຄືຂອບເຂດຂອງເມືອງ. ພາຍຫຼັງທີ່ເຮົາໄດ້ທັງໝົດແລ້ວ, ເຮົາຈະສາມາດປັບສີໃຫ້ແຕ່ລະເມືອງບໍ່ຄືກັນ ແລ້ວກໍເອົາຊື່ຂອງແຕ່ລະເມືອງ ຫຼື ຊື່ຂອງແຕ່ລະແຂວງມາ. ສ່ວນວິທີການເຫຼົ່ານັ້ນນະ ອາຈານຂໍເລື່ອນເປັນຄລິບຕໍ່ໄປເນາະ, ເພາະວ່າຄລິບມັນຈະຍາວເກີນໄປ ແລ້ວມັນຈະເຮັດໃຫ້ນ້ອງໆເບິ່ງແລ້ວເກີດມີຄວາມລຳຄານຫັ້ນນະ. ສະນັ້ນອາຈານຂໍປ່ຽນຂອບເຂດໃໝ່, ປ່ຽນໄປຄລິບຕໍ່ໄປເນາະ ທີ່ວ່າກຳນົດຂອບເຂດ ຫຼືວ່າກຳນົດສີ, ກຳນົດຫຍັງຕ່າງໆ. ສຳລັບຄລິບນີ້ອາຈານຂໍຕັດຄລິບຈົບພຽງເທົ່ານີ້ເນາະ. ພົບກັນໃໝ່ໃນ EP ຕໍ່ໄປ. ສ່ວນຄລິບນີ້ຂໍກ່າວຄຳວ່າສະບາຍດີ.